ໃນຄັ້ງວັນທີ 10 ເດືອນ 5 2025 ເຈົ້າໜ້າທີ່ປະຈຳຈຸດກວດການ້ຳເກິ່ງໄດ້ເຮັດວຽກກວດກາຍານພາຫະນະຕາມປົກກະຕິ. ຮອດເວລາປະມານ 11 ໂມງ ໄດ້ມີລົດຟໍຈູນເນີສີປອນ ປ້າຍທະບຽນສີຟ້າ ກກ 0399 ແຂວງບໍ່ແກ້ວ ຂັບຂີ່ມາແຕ່ທາງເມືອງຕົ້ນເຜິ້ງ ໄດ້ຜ່ານຈຸດກວດການ້ຳເກິ່ງ ຈະມຸ່ງໜ້າໄປຫາເມືອງຫ້ວຍຊາຍ, ແຕ່ເຈົ້າໜ້າທີ່ແມ່ນບໍ່ໄດ້ລັດກວດ. ພໍລົດຄັນດັ່ງກ່າວຜ່ານຈຸດກວດກາໄປ, ທາງເຈົ້າໜ້າທີ່ຈຶ່ງສັງເກດເຫັນປ້າຍທາງດ້ານຫຼັງລົດແມ່ນຜິດປົກກະຕິຄື ທາງດ້ານໜ້າແມ່ນຕິດປ້າຍລັດທະບຽນສີຟ້າ ກກ 0399 ບໍ່ແກ້ວ, ແຕ່ທາງຫຼັງແມ່ນຕິດປ້າຍເລື່ອງທະບຽນ ກກ 8220 ໄຊຍະບູລີ. ເມື່ອເຫັນແນວນັ້ນ, ທາງເຈົ້າໜ້າທີ່ຈຶ່ງໄດ້ຂີ່ລົດຕິດຕາມໄປຈົນຮອດເຂດປ່າຊ້າບ້ານນ້ຳຍອນ ເມືອງຫ້ວຍຊາຍ, ຈຶ່ງເຫັນລົດຟໍຈູນເນີຄັນດັ່ງກ່າວ ແລະ ລົດກະບະລີໂກສີຂາວບໍ່ຈື່ປ້າຍທະບຽນ ຈອດຢູ່ແຄມທາງ, ພ້ອມທັງມີຄົນປະມານສອງສາມຄົນລົງຈາກລົດມາປ່ຽນປ້າຍທະບຽນລົດຟໍຈູນເນີ. ທາງເຈົ້າໜ້າທີ່ຈຶ່ງໄດ້ຈອດລົດເພື່ອຈະລົງໄປກວດກາ, ແຕ່ກຸ່ມຄົນດັ່ງກ່າວແມ່ນໄດ້ແລ່ນຂຶ້ນລົດແລ້ວຂັບຫຼົບໜີ. ທາງເຈົ້າໜ້າທີ່ຈຶ່ງໄດ້ຍິງປືນໃສ່ຈຳນວນສອງນັດ, ແຕ່ພວກກ່ຽວບໍ່ຈອດ, ດັ່ງນັ້ນ ເຈົ້າໜ້າທີ່ຈຶ່ງໄດ້ຂີ່ລົດໄລ່ຕາມຈົນຮອດສົ້ນຂົວບ້ານປາກງາວ, ລົດຟໍຈູນເນີແມ່ນໄດ້ລ້ຽວເຂົ້າໄປທາງບ້ານນ້ຳແລ, ສ່ວນລົດກະບະລີໂກແມ່ນໄດ້ແລ່ນໄປທາງເມືອງຫ້ວຍຊາຍ. ເຈົ້າໜ້າທີ່ແມ່ນໄດ້ຂີ່ລົດໄລ່ຕາມລົດຟໍຈູນເນີເຂົ້າໄປທາງບ້ານນ້ຳແລ ພ້ອມທັງຍິງປືນໃສ່ຈຳນວນແປດນັດ, ແຕ່ກໍຍັງບໍ່ຍອມຈອດ ແລະ ທາງເຈົ້າໜ້າທີ່ກໍໄດ້ຂັບລົດໄລ່ຕາມໄປໄດ້ປະມານ 2 ກິໂລແມັດ ຈຶ່ງໄດ້ເຫັນລົດຄັນດັ່ງກ່າວຈອດຢູ່ແຄມທາງ, ສ່ວນຄົນຂັບແມ່ນໄດ້ແລ່ນໜີເຂົ້າໄປໃນປ່າ. ທາງເຈົ້າໜ້າທີ່ກໍໄດ້ໄລ່ຈັບ, ແຕ່ຜູ້ກ່ຽວເອົາຕົວຫຼົບໜີໄດ້. ຈາກນັ້ນ, ເຈົ້າໜ້າທີ່ປະຈຳຈຸດກວດການ້ຳເກິ່ງຈຶ່ງໄດ້ປະສານຫາກອງບັນຊາການ ປກສ ແຂວງບໍ່ແກ້ວ ເພື່ອໃຫ້ໄປສົມທົບກວດກາລົດຄັນດັ່ງກ່າວ. ຜ່ານການກວດກາຂອງເຈົ້າໜ້າທີ່ເຫັນວ່າລົດຄັນດັ່ງກ່າວແມ່ນບັນທຸກຢາບ້າຈຳນວນ 50 ເປົາ ມີ 5,000 ມັດ ເທົ່າກັບ 10 ລ້ານເມັດຢູ່ພາຍໃນລົດ. ລົດຟໍຈູນເນີສີປອນ ປ້າຍທະບຽນແມ່ນ ກກ 8220 ໄຊຍະບູລີ, ສ່ວນປ້າຍທະບຽນສີຟ້າ ກກ 0399 ແຂວງບໍ່ແກ້ວ ແມ່ນພຽງແຕ່ເອົາກາວສອງໜ້າມາຕິດທັບໃສ່ ເພື່ອລວງຕາເຈົ້າໜ້າທີ່. ຕໍ່ກັບຄະດີດັ່ງກ່າວ, ທາງເຈົ້າໜ້າທີ່ວິຊາສະເພາະພວມດຳເນີນການສືບສວນສອບສວນ ເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການໃນການຄ້າຂາຍຢາເສບຕິດໃນຄັ້ງນີ້.